ໂຄງການກໍ່ສ້າງໂຮງແຮມມາດຕະຖານລະດັບສາກົນ ເສີງໂປຣ ຍູ້ດັນຂະແໜງການທ່ອງທ່ຽວ ແລະ ໂຮງແຮມຢູ່ໃນນະຄອນຫຼວງວຽງຈັນ ເພື່ອເປັນການຕອບສະໜອງການຂະຫຍາຍຕົວທາງດ້ານເສດຖະກິດ ແລະ ການທ່ອງທ່ຽວ, ລວມໄປເຖິງການລົງທຶນທີ່ມີກຳລັງຂະຫຍາຍຕົວຢ່າງຕໍ່ເນື່ອງຢູ່ໃນນະຄອນຫຼວງວຽງຈັນ. ໂຄງການກໍ່ສ້າງໂຮງແຮມຂະໜາດໃຫຍ່ ເສີງໂປ ເສີງໂປໂຮເທວ ຈຶ່ງໄດ້ເລີ່ມຂຶ້ນ, ຊຶ່ງຖືເປັນອີກໜຶ່ງໝາກຜົນສຳຄັນໃນການຍົກລະດັບໂຄງລ່າງພື້ນຖານຂອງການບໍລິການ ແລະ ທີ່ພັກອາໄສທີ່ມີຄຸນນະພາບ ຮອງຮັບແຂກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ຈະຫຼັ່ງໄຫຼເຂົ້າມາຢ້ຽມຢາມ ສປປ ລາວ. ໂຮງແຮມເສີງໂປ ຖືກອອກແບບມາພາຍໃຕ້ສະຖາປັດຕະຍະກຳທີ່ມີຄວາມທັນສະໄໝ, ປະສົມປະສານກັບຄວາມເປັນເອກະລັກທາງດ້ານວັດທະນະທຳທ້ອງຖິ່ນຢ່າງລົງໂຕ. ໂຄງການດັ່ງກ່າວບໍ່ພຽງແຕ່ເປັນການເພີ່ມຈຳນວນຫ້ອງພັກລະດັບທີ່ມີຄຸນນະພາບຢູ່ໃນນະຄອນຫຼວງວຽງຈັນເທົ່ານັ້ນ, ແຕ່ຍັງເປັນການສ້າງວຽກເຮັດງານທຳໃຫ້ແກ່ແຮງງານໃນທ້ອງຖິ່ນ ໃນໄລຍະການກໍ່ສ້າງ ແລະ ໄລຍະເປີດໃຫ້ບໍລິການ. ການກະຕຸ້ນເສດຖະກິດ, ຂະຫຍາຍການບໍລິການ, ຮ້ານອາຫານ, ການຂົນສົ່ງ ແລະ ສິນຄ້າຫັດຖະກຳ ໃຫ້ມີການຂະຫຍາຍໂຕ, ຍົກລະດັບມາດຕະຖານການບໍລິການ, ຕອບສະໜອງຄວາມຕ້ອງການຂອງນັກທຸລະກິດ ແລະ ນັກລົງທຶນຕ່າງປະເທດ ທີ່ເຂົ້າມາທາບທາມວຽກງານ ແລະ ເຮັດກອງປະຊຸມລະດັບສາກົນຕ່າງໆ. ຄວາມຄືບໜ້າ ແລະ ມາດຕະຖານການກໍ່ສ້າງໃນຂະບວນການຈັດຕັ້ງປະຕິບັດໂຄງການ, ທັງຜູ້ພັດທະນາ ແລະ ບໍລິສັດຮັບເໝົາກໍ່ສ້າງ ໄດ້ເນັ້ນໜັກເຖິງມາດຕະຖານຄວາມປອດໄພ ແລະ ການປະຕິບັດກົດລະບຽບຜັງເມືອງຂອງນະຄອນຫຼວງວຽງຈັນຢ່າງເຂັ້ມງວດ, ໂດຍມີການນຳໃຊ້ເຕັກໂນໂລຊີການກໍ່ສ້າງທີ່ເປັນມິດກັບສິ່ງແວດລ້ອມ, ພ້ອມທັງວາງແຜນລະບົບສາທາລະນະນຸປະໂພກພາຍໃນ ແລະ ລະບົບລະບາຍນ້ຳຢ່າງຮັດກຸມ, ເພື່ອຫຼຸດຜ່ອນຜົນກະທົບຕໍ່ການສັນຈອນ ແລະ ການໃຊ້ຊີວິດການເປັນຢູ່ຂອງປະຊາຊົນໃນຊຸມຊົນທີ່ໃກ້ຄຽງ. ໂຄງການກໍ່ສ້າງໂຮງແຮມເສີງໂປວັນ ຄາດວ່າຈະກາຍເປັນໜຶ່ງໃນຈຸດໝາຍປາຍທາງທີ່ໂດດເດັ່ນ. ເມື່ອເວລາການກໍ່ສ້າງສຳເລັດສົມບູນ ຈະຊ່ວຍຂີດຄວາມສາມາດໃນການແຂ່ງຂັນດ້ານການທ່ອງທ່ຽວຂອງນະຄອນຫຼວງວຽງຈັນ ໃຫ້ກ້າວສູ່ລະດັບພາກພື້ນ. ທ່າແຮງທາງດ້ານຍຸດທະສາດ ແລະ ການເຕີບໂຕຂອງຂະແໜງການທ່ອງທ່ຽວພາຍໃນ ສປປ ລາວ ໄດ້ຮັບການສົ່ງເສີມປີແຫ່ງການທ່ອງທ່ຽວຢ່າງຕໍ່ເນື່ອງ. ການກໍ່ສ້າງໂຮງແຮມເສີງໂປຈຶ່ງເປັນສັນຍານອັນດີ ແລະ ສະແດງໃຫ້ເຫັນເຖິງຄວາມເຊື່ອໝັ້ນຂອງນັກລົງທຶນທີ່ມີຕໍ່ສະຖຽນລະພາບ ແລະ ຄວາມປອດໄພທາງດ້ານທ່າແຮງການຂະຫຍາຍຕົວທາງດ້ານເສດຖະກິດຂອງນະຄອນຫຼວງວຽງຈັນໃນປັດຈຸບັນ. ການລົງທຶນ ແລະ ພັດທະນາໂຄງການອະສັງຫາລິມະຊັບໂຮງແຮມລະດັບສູງໃນນະຄອນຫຼວງວຽງຈັນ, ບາດກ້າວໃໝ່ແຫ່ງການລົງທຶນ ໂຄງການກໍ່ສ້າງໂຮງແຮມເສີງໂປວັນ, ມະຫາໂຄງການໂຮງແຮມ ແລະ ທີ່ພັກອາໄສໃຈກາງນະຄອນຫຼວງວຽງຈັນ. ຕະຫຼາດການລົງທຶນດ້ານໂຮງແຮມ ແລະ ທີ່ພັກອາໄສລັກຊູຣີໃນລາວ ໄດ້ຮັບຄວາມສົນໃຈຢ່າງຫຼວງຫຼາຍ ຫຼັງຈາກການເຂົ້າມາລົງທຶນຂອງກຸ່ມທຶນຕ່າງປະເທດຂະໜາດໃຫຍ່ ຊຶ່ງເຂົ້າມາພັດທະນາໂຄງການອະສັງຫາລິມະຊັບ ທີ່ລວມເອົາທັງໂຮງແຮມ, ເຊີວິສອາພາດເມັນ ແລະ ສິ່ງອຳນວຍຄວາມສະດວກແບບຄົບວົງຈອນໄວ້ໃນບ່ອນດຽວ. ນັກລົງທຶນຜູ້ພັດທະນາໂຄງການດັ່ງກ່າວ ລົງທຶນ ແລະ ພັດທະນາໂດຍກຸ່ມບໍລິສັດ ຮົງກົງເສີນໂປກຣຸບ ຜ່ານບໍລິສັດ ຮົງກົງເສີນໂປລາວພັດທະນາຈຳກັດ, ຮົງກົງເສີນໂປລາວດີເວີລັອບເມັນ ໂດຍໄດ້ຮັບການປະສານງານກັບໜ່ວຍງານການກໍ່ສ້າງວິສະວະກຳຂະໜາດໃຫຍ່ ເຊັ່ນ ບໍລິສັດ ຍຸນນານ ໂຄເລັກຊັນ ອິນເວີເມັນ ຊິກ ໂຄເລັກຊັນ ເພື່ອກໍ່ສ້າງມະຫາອາຄານລະດັບສາກົນ. ສຳລັບລາຍລະອຽດໂຄງການ, ຈຳນວນຊັ້ນ ແລະ ຈຳນວນຫ້ອງ. ຈຳນວນຊັ້ນ ເປັນອາຄານສູງລະດັບແຖວໜ້າຂອງນະຄອນຫຼວງວຽງຈັນ ທີ່ມີຄວາມສູງເຖິງ 40 ຊັ້ນ, ລະດັບຄວາມສູງ 130 ກວ່າແມັດ. ພາຍໃນໂຄງການມີຫ້ອງພັກ ແລະ ຫ້ອງສູດ ລວມທັງໝົດປະມານ 676 ຫ້ອງ, ໂດຍແບ່ງອອກເປັນສັດສ່ວນຕ່າງໆ ເຊັ່ນ ປະເພດ A ຫ້ອງນອນດຽວ ຂະໜາດປະມານ 53 ຕາແມັດ, ເໝາະສຳລັບການລົງທຶນ ແລະ ການບໍລິຫານໂຮງແຮມ. ປະເພດ B ຫ້ອງສອງຫ້ອງນອນ ຂະໜາດປະມານ 82 ຕາແມັດ, ລະດັບຄອບຄົວ ແລະ ພັກຜ່ອນ. ປະເພດ C ຫ້ອງສາມຫ້ອງນອນ ຫຼື ເພນເຮົາ ຂະໜາດປະມານ 108 ຕາແມັດຂຶ້ນໄປ, ສິ່ງອຳນວຍຄວາມສະດວກ, ການບໍລິການລະດັບພຣີມຽມ. ໂຄງການໄດ້ຮັບການອອກແບບໃຫ້ ຫ້ມີຄວາມໂດດເດັ່ນທາງດ້ານຊີວິດຄວາມເປັນຢູ່ທີ່ທັນສະໄໝ, ພ້ອມດ້ວຍສິ່ງອຳນວຍຄວາມສະດວກຄົບຊຸດ ເຊັ່ນ ຊັ້ນເທິງສຸດ Rooftop and Club, ພື້ນທີ່ສ່ວນກາງຂະໜາດໃຫຍ່ 4,500 ຕາແມັດ, ປະກອບດ້ວຍສະລອຍນ້ຳ Infinity Heater, ສະລອຍນ້ຳແບບ Infinity Heater, ບາເກັບມ້ຽນເຫຼົ້າ ແລະ ຊິກາ, ເຊັ່ນດຽວກັນກັບຫ້ອງອາຫານສ່ວນຕົວລະດັບມິຊະລິນ. ສຸຂະພາບ ແລະ ການຜ່ອນຄາຍ, ມີສູນສຸຂະພາບ ແລະ ມາດຕະຖານສະປາຊື່ດັງ Thai Hair Royal Spa, ພ້ອມດ້ວຍຫ້ອງອອກກຳລັງກາຍຈາກແບຣນລະດັບສາກົນ, ຫ້ອງໂຍຄະ ແລະ ຫ້ອງມ່ວນຊື່ນຕ່າງໆ. ເຕັກໂນໂລຊີ ແລະ ຄວາມປອດໄພ, ຕິດຕັ້ງລະບົບຄວາມປອດໄພອັດສະລິຍະ ພ້ອມດ້ວຍປຸ່ມສຸກເສີນ One Button Cell ພາຍໃນຫ້ອງ ແລະ ການບໍລິການອຳນວຍຄວາມສະດວກໃນຊີວິດປະຈຳວັນຢ່າງຄົບຊຸດ. ການເຂົ້າມາລົງທຶນຂອງໂຄງການໂຮງແຮມ ແລະ ທີ່ພັກອາໄສຂະໜາດໃຫຍ່ນີ້ ຖືເປັນອີກໜຶ່ງຈຸດປ່ຽນທີ່ສຳຄັນໃນການຍົກລະດັບໂຄງສ້າງພື້ນຖານດ້ານການທ່ອງທ່ຽວ, ທຸລະກິດ ແລະ ຮູບແບບການໃຊ້ຊີວິດທີ່ມີຄວາມທັນສະໄໝໃນນະຄອນຫຼວງວຽງຈັນ ໃຫ້ກ້າວສູ່ມາດຕະຖານສາກົນຢ່າງແທ້ຈິງ.